ຮ້ອນອົບອ້າວຊ້ຳ ມືເພິ່ນຈູດນີ້ກະເປົ້າເນາະ. ໂດຍ ຄວັນກໍລຸກກົວໆເດ້ນີ້ ໃກ້ຊ້ຳ. ຢ້ານເດີ ເຫັນວ່າມັນຂຶ້ນມາເຫັນ. ເວລາເຂົາຈູດໄຮ່ນີ້ກໍຕ້ອງຮັກສາກ່ອນແຖວນີ້. ກໍຕ້ອງອັນນ່າ ເຮັດເປັນຄອງໄວ້ ຄືອັນໄປອັນໂຮງງານວານນີ້ເນາະ. ໂດຍ. ມັນໄໝ້ໄປຮອດໃສກໍວານນີ້? ຮອດສວນມັນເລີຍນ້ອງ. ບໍ່? ໂດຍ ດັບໄຟບ່ອນແຖວກົກອີ່ຫຍັງກໍ ບໍ່ແມ່ນກົກໄມ້ໄລ່ນະ. ກົກ ບໍ່ແມ່ນກົກໄມ້ໄລ່ ບ່ອນໄມ້ໄລ່ເຮົາຢູ່ ເອົາມົດແດງເດ້. ມັນຮອດບໍ່ຫັ້ນນະ? ຮອດ. ອໍ ແຖວນັ້ນແຫຼະນ້ອງດັບ. ແຕ່ວ່າເຮົາເຮັດຄອງໄວ້. ແດດແທ້ນີ້ພີ່ນ້ອງເອີຍ. ແດດແຮງ ແດດແຮງເນາະ. ໂອ້ຍ ຈັ່ງໃດ ຈັກຊິໄປທາງໃດພີ່ນ້ອງເນາະ ມີແຕ່ແດດກັບແດດ. ຜູ້ທາງນັ້ນຄວັນກຸ້ມໆຢູ່ ທາງແມ່ນ້ອງໃຈດີເຮັດຫຍັງເດ້ກິນເນາະ ຢູ່ຜູ້ດຽວລາວງອມໆຢູ່ເນາະ. ເຊົາແລ້ວບໍ່? ໄຂ້ພີ່ນ້ອງເອີຍ ລູກຊາຍລາວເນາະ. ເອົາ ຖາມຂ່າວລາວກ່ອນ ດຽວຈຶ່ງໄປທາງນີ້ພີ່ນ້ອງເອີຍ ດຽວຊິໄປຫາເດີ. ມາເບິ່ງທາງນີ້ກ່ອນ ເຮັດຫຍັງກິນພີ່ນ້ອງເອີຍ. ເອົາ ທັກທາຍສະບາຍດີ ແລະ ສະຫວັດດີເນາະ ຕອນຮ້ອນໆ ພີ່ນ້ອງເອີຍເນາະ. ບັດໄຟບັດອູດຊ້ຳບາດນີ້ເນາະ. ໃສ່ ສ່ອງເບິ່ງກ່ອນ. ປີ້ງປາ. ປີ້ງປາ. ໂດຍ. ໂອ້ຍ ປີ້ງສຸກແລ້ວບໍ່? ຍັງ. ຮະ? ໂອ້ ຂ້ອຍລະເມື່ອຍອັນທາງຂຶ້ນເຈົ້ານີ້ເດ້. ປີ້ງປາເນົ່າມາ ຮຶບ ມາແຕ່ຫວຽດ. ປີ້ງປາເນົ່າມາແຕ່ຫວຽດ. ໂດຍ. ເອົາ ມັນຄືເນົ່າ? ບໍ່ມີເງິນຊື້ປາເນົ່ານັ້ນແຫຼະ. ບໍ່ມີເງິນໄດ້ຊື້ປາເນົ່າ. ໂດຍ. ເອົາແລ້ວ ໂຕເທົ່າໃດເພິ່ນຂາຍປາເນົ່າ? ສີ່ໂຕ 40. ສີ່ໂຕ 40. ໂດຍ. ມັນເນົ່າແລ້ວບໍ່ນີ້ນະ? ໂດຍ ເນົ່າ ນີ້ເນົ່າແຮງ. ມັນເປັນກິນບໍ່ມັນເນົ່າ? ຮະ? ເປັນແຫຼະ ເປັນ. ເປັນຢູ່. ໂດຍ. ເອີຍເນາະ ຕາຍ ຕາຍ. ໃສຊະ ອັນໝໍນ້ອຍໄປໃສຊະ? ເອົາ ພໍ່ມາບໍ່ມື້ນີ້? ໂດຍ. ໄປ ສົ່ງແຕ່ບ້ານ. ຮະ? ເຂົາໄປສົ່ງບ້ານ. ບໍ່ ເອົາ ມີຕົ້ມນີ້ ເອົາ ຕົ້ມ ຕົ້ມ ໄຂ່ເນາະ ປາກະເນາະ. ເອົາ ໂອ້ ຂຽງເອົາໄດ້ ຂຽງມະຂາມໝາກແຕະເນາະ. ເອົາ ຕົ້ມກິນເດີ. ໂດຍ. ຂອບໃຈເດີ. ໂດຍ ໂດຍ. ອໍ ມື້ຄືນນີ້ອັນ ພໍ່ນ້ອງໃຈດີມານອນນຳບໍ່? ໂດຍ. ຊິປີ້ງຢູ່ນີ້ບໍ່? ໂດຍ. ເອົາ ປີ້ງ ປີ້ງເນາະ ປີ້ງປາ. ມາ ໂອ້ຍ ລຸ້ນລົງບັນໄດນີ້ ເອົາແບບ ຮະ? ແດດຢູ່ນີ້ບໍ່ໄດ້ ຢູ່ນີ້ບໍ່ໄດ້ເນາະ. ມາ ມາ ໂອ້ ປີ້ງ ຮ້ອນເນາະ. ເຮັດຫຍັງທາງນັ້ນ? ກິນເຂົ້າບໍ່? ປາລາວກໍໄຂ່ເຈືອໆເດ້ເນາະ ແຕ່ວ່າມັນຢາກເນົ່າແລ້ວ ມັນຕາຍເນາະໂຕນີ້ເນາະ. ໂດຍ ນີ້ເນົ່າທຳມະດານີ້ ສອງໂຕນີ້ເນົ່າ. ມັນກະ ປາເພິ່ນ ປານີ້ມັນຢາກເນົ່າໄວຢູ່ແລ້ວເນາະ. ເອົາ ໃຫ້ລາວເຮັດຢູ່ເຮັດກິນກ່ອນ ພີ່ນ້ອງເອີຍ. ໄປທາງນັ້ນກ່ອນບາດນີ້ ຢ້ຽມຢາມທາງນັ້ນກ່ອນເນາະ. ໃສ່ ຂົນແລ້ວລະບໍ່ ຟືນດົວລາວ. ວານນີ້ກໍໄປມອດໄຟແລ້ວກໍ ໂອ້ ກະມຸກກະມຸມເລີຍ ຊ່ອຍກັນເນາະ. ນີ້ບໍ່ ຈັກຊິໄປຕັດໄມ້ນະ. ສາວສີດອກແຄ ຢູ່ໃສລະ? ມາເຮັດຫຍັງຫັ້ນ? ຮະ? ນີ້ບໍ່ ຈັກຊິໄປຕັດໄມ້ນະ? ຮະ? ເອົາ ວ່າຊິໄປຕັດໄມ້ນະ ໄປໄດ້? ລາວມາແຕ່ຕັດແລ້ວ. ຕັດແລ້ວ? ເຊົ້ານີ້. ໂດຍ ຕັດຮຽບຮ້ອຍ. ໂດຍ. ຄືຕັດໄວແທ້? ໄວແລ້ວ ມັນແດດແລ້ວ ມັນເມື່ອຍແລ້ວວ່າແບກຈັກ. ບໍ່? ໂດຍ. ອໍ ລາວມາຕັດແລ້ວ. ໂດຍ. ອ້າຍເຂີຍຄົນວານນີ້ບໍ່ ຫຼືວ່າຄົນໃໝ່? ບໍ່ ອັນນີ້ຄົນໃໝ່ ຄົນຢູ່ບ້ານໜອງບິງ. ມີຈັກຄົນອ້າຍເຂີຍນີ້? ສອງຄົນ. ສອງຄົນ. ໂດຍ. ເນາະ. ເຈົ້າລູກຫຼານເນາະ. ໂດຍ. ມີແຕ່ອ້າຍເຂີຍໄປເລີຍ ເພິ່ນຕັດແລ້ວລະຕິ? ໂດຍ. ໂທ້ເນາະ ຈັກມື້ນີ້ເພິ່ນກໍຈູດແຖວນີ້ເດ້ເນາະ. ໂດຍ. ຈູດແຖວນີ້ກໍປາໂທ້ ເພິ່ນຄືບໍ່ຖາງເບິດເນາະ ແຖວເທິງເນາະ ຄົນລະເຈົ້າບໍ່? ຄົນລະເຈົ້າ ດິນລາວມີແຕ່ຄ່າລາວຖາງ. ບໍ່ ເຫັນວ່າຢ່າວ່າເຮົາຖາງເບິດເລີຍ ປູກຫຼາຍ. ເຈົ້າກໍໄປໄຮ່ມາບໍ່? ໂດຍ ໄປໄຮ່ຄືກັນ. ໄປນະ ຕັດໂຕກິ່ງທີ່ມັນແບບວ່າລາວຍັງບໍ່ທັນຕັດເດ້. ແຕ່ວ່າແລ້ວແລ້ວ. ໂດຍ ແລ້ວ. ມີແຕ່ລໍແຕ່ມື້ຈູດແລ້ວບັດນີ້ເນາະ. ໂດຍ. ລໍມັນແຫ້ງຄັກໆກ່ອນ ຈັ່ງໄດ້ຈູດບັດນີ້. ເອົາ ຖືວ່າໄປແຕ່ເຊົ້າເອົາເນາະ. ໂດຍ. ໄປຊ່ວຍແລ້ວມັນຮ້ອນແດດແມ່ນບໍ່? ໂດຍ ໄປຊ່ວຍແລ້ວມັນແດດແຮງເດ້. ແດດແຮງ ຮ້ອນ ບໍ່ຈັກເຮັດເນາະ ອີ່ຫຍັງກໍມັນແດດ ໂອ້ ຮ້ອນນີ້ອົບເອົ້າຂະໜາດ ບໍ່ເປັນໄປໃສ. ລາວຍັງບໍ່ໄດ້ເມືອບໍ່ຊັ້ນນີ້? ຍັງ ລາວຍັງຢູ່ ຍັງຫຼິ້ນກັບພໍ່ເຂົາລ້ຽງ. ມາຕັດໄມ້ໃຫ້ເນາະມື້ນີ້ເນາະ. ໂດຍ. ຕັດໄມ້ຢູ່ໄຮ່ ຕົ້ນຂີ້ເຫຼັກບໍ່? ໂດຍ ຕົ້ນຂີ້ເຫຼັກ. ເຮົາບໍ່ຕັດບໍ່ໄດ້ບໍ່ ມັນໃຫຍ່? ຕັດບໍ່ໄດ້ ຄັນມີຈັກກໍຕັດໄດ້ ອ້າຍເປັນບໍ່ ຕັດບໍ່? ນ້ອງບໍ່ເປັນ. ຈັກຕັດເດ້ ຕັດເປັນຢູ່ ຕັດນະ. ໂດຍ ແຕ່ວ່າເວລາມັນເພມາເຮັດບໍ່ເປັນ. ເວລາມັນເປັນມານະ ມັນເຮັດຫຍັງບໍ່ເປັນໄດ໋ເນາະ. ໂດຍ ຮ້ອນ ຄືລົດນ້ອງນັ້ນນະ ແບບວ່າມັນເພຜູ້ຍິງແລ້ວ ເປັນແຕ່ຂັບ ເປັນແຕ່ຂັບ ແລ້ວບໍ່ຮູ້ວ່າຊິ ໂດຍ ແລ້ວເງິນກໍບໍ່ມີນຳເດ້. ດຽວນີ້ເຂົາອ້າຍແລ້ວເອົາໃຫ້ເງິນ ແລ້ວນ້ອງຊິແປງລົດ. ໃຜ ຄັນໃດນັ້ນຊິແປງນະ? ໃຜ ມັນຮ້າງແຮງບໍ່? ອັນນີ້ບໍ່? ໂດຍ ມັນຕາຍແລ້ວ ຕາຍແລ້ວ. ອັນນີ້ແຫຼະ ແບບວ່າຕັດກ້ວຍຫຍັງ ແກ່ພື້ນອີ່ຫຍັງ. ຄາວນີ້ຕັດກ້ວຍແກ່ພື້ນເນາະ. ໂດຍ. ມັນຂີ່ບໍ່ໄດ້ແຕ່ເຫິງແລ້ວບໍ່ຊະ? ໄດ້ແລ້ວ 2 ເດືອນ 3 ເດືອນແລ້ວ ອັນນີ້ 2 ເດືອນ 3 ເດືອນແລ້ວເນາະ. ໂດຍ. ມັນເປັນຍ້ອນຫຍັງໂຕນີ້ນະ? ຈັກ ນ້ອງກໍບໍ່ຮູ້ ເປັນແຕ່ຂັບ ນ້ອງເວົ້າ ເປັນແຕ່ຂັບເນາະ. ໂດຍ ເປັນແຕ່ຂັບ ຄັນມັນຮ້າງນະບໍ່ເປັນເນາະ. ໂດຍ. ຢາງກັບມັນປະໄປເຖິງມັນຊີດເອງມັນນີ້ນະ. ອັນນີ້ບໍ່? ບໍ່ຮົ່ວດອກ ແຕ່ວ່າມັນຊີດເນາະ ຊີດ. ເຫັນຜູ້ຊາຍຂັບມາແລ້ວ ແລ້ວອັນນີ້ບໍ່ໄດ້ຢູ່ດອກ ອັນນີ້ຜູ້ຍິງຂັບເນາະ ເວລາເຮັດວຽກອີ່ຫຍັງແຫຼະຂັບ. ເອົາໂຕນີ້ລະໄວ້ສຳລັບແກ່ກ້ວຍແກ່ພື້ນນີ້ເນາະ. ໂດຍ ແລ້ວກໍໃສ່ນ້ຳມັນ ມັນອອກໝົດເລີຍອ້າຍ. ຫຶ? ເວລາເຮົາໃສ່ນ້ຳມັນ ມັນອອກເອງມັນເລີຍເດ້ ນີ້ມັນອອກ ອອກແຖວນີ້ບໍ່? ໂດຍ ໃນທາງນີ້. ແລ້ວລີນນີ້ກໍອອກຄືກັນນີ້. ບໍ່? ໂດຍ. ໂອ້ຍ ຕ້ອງແປງແບບອັນນັ້ນດີໆນີ້ເນາະ. ໂດຍ. ທີ່ວ່າຍົກຖິ້ມໝົດເລີຍຈັກເທື່ອນີ້. ມັນເກົ່າແລ້ວເດ້ເນາະ. ອັນທໍ່ນີ້ກໍຄືໂລເລະໂລເລະ ຄືຊິຫຼຸດກີ້ນີ້ບໍ່? ມັນຫັກແລ້ວອັນນີ້. ຮະ? ໂອ້ ມັນຫຼຸດ ມັນຫຼຸດແລ້ວນີ້ເນາະ. ນີ້ມັນຫັກເດ້. ມັນຫຼຸດແລ້ວ ມັນຂາດແລ້ວ. ໂດຍ ນ້ອງແກ່ກ້ວຍມາແຕ່ພູເດ້ ຕອນເຮັດສວນຢູ່ພູນັ້ນ. ບໍ່? ນີ້ທີ່ແບບວ່າມັນຖືກໄມ້ເຫັນ ລົງແບບມັນລົງເຫວແບບນີ້ແຫຼະ. ເກືອບຖືກຕີນນ້ອງໄມ້ນະ ແຕ່ມັນບໍ່ຖືກ ມັນຖືກຫັກເລີຍ. ຂາດ. ແກ່ມາແຕ່ພູ. ໂດຍ ເບຣກນີ້ກະອ້າຍເພິ່ນລາວກໍ ອັນນີ້ມັນເຂົ້າແບບນີ້ເລີຍ. ເບຣກກໍພໍດີຕິດນີ້ເລີຍເນາະ. ໂດຍ. ໂອ້ ລົດຄັນນີ້ຄືລົດອັນນ່າ ໃຊ້ໃນຍາມແກ່ພື້ນແກ່ກ້ວຍເນາະ. ໂດຍ. ມັນ ຈັກເທົ່າໃດແຫຼະ ມັນເພຫຼາຍ. ໂດຍ. ໂດຍ. ເອົາ ດຽວຈັ່ງວ່າຈັ່ງສ້ອມເນາະ. ໂດຍ. ຈັ່ງໃດຊະ ສ້ອມພໍໄດ້ແກ່ກ້ວຍແກ່ພື້ນນະ. ຟືນກໍເກັບເຂົ້າມາຕາລາງໝົດແລ້ວ ລາວກໍໄດ້ພຸ້ນ ເຕັມຢູ່ເນາະ. ໂດຍ ກຸ້ມບໍ່ປີນີ້? ບໍ່ກຸ້ມ ເຮົາຕ້ອງເອົາຕື່ມອີກ. ຫື? ໂດຍ. ບໍ່ກຸ້ມບໍ່? ໂດຍ ເອົາເລື້ອຍໆນະ. ເອົາເລື້ອຍໆ ບໍ່ໃຫ້ຂາດຕາລາງນະເນາະ. ໂດຍ ຄັນວ່າຂາດກະຍາມຝົນຕົກມັນຍາກ. ຄືຟືນນີ້ເຮົາໃຊ້ຊຸມື້ຢູ່ແລ້ວເນາະ. ໂດຍ. ຊິພະຍາຍາມແບບບໍ່ໃຫ້ມັນຂາດເລີຍເນາະ. ໂດຍ. ມີແຕ່ໃຫ້ແບກມາເລື້ອຍໆ ໄປໄຮ່ໄປສວນນີ້ເນາະ. ໂດຍ ຄັນວ່າມາແຕ່ໄຮ່ກະເອົາມາເລີຍ ແບບນັ້ນ ຄືທາງໄຮ່ນັ້ນແຫຼະ ເຫັນຕົວແຫ້ງເຮົາກະເອົາມາເລີຍ. ບໍ່ໃຫ້ແບບວ່າມີຂາດເລີຍນະເນາະ. ໂດຍ. ຕະຫຼອດເລີຍນະ ພວກນີ້ເຕັມຕາລາງຕະຫຼອດ. ອັນນີ້ສ່ວນຫຼາຍເປັນໄມ້ຢາງບົງອະເນາະ. ໂດຍ ອັນນີ້ຢາງບົງ ອັນນີ້ຖາກຢູ່ສວນ ອັນນີ້ກໍຢາງບົງຄືກັນ ແຕ່ວ່າຖາກຢູ່ສວນເຂົາເຫັນ ເຮົາຕ້ອງແກ່ມາ. ແກ່ມາເອງອີກ? ໂດຍ ແກ່ມາເອງ. ຖາກຢູ່ພຸ້ນກໍຍັງແກ່ມາເອງອີກເນາະ. ໂດຍ. ໂດຍ ເອົາເນາະ ເອົາ ດຽວຈັ່ງໄປສ້ອມເນາະ. ໂດຍ. ທາງບ່າວບຸນສາລະວັນບໍ່ ມອບເງິນໃຫ້ມື້ນະເນາະ. ເອົາລະຍູ້ອອກມາໃຫ້ເບິ່ງ ລົດຄັນຫ້າງລາວຄັນນີ້ ຄັນນັ້ນ ໄປໃຊ້ຊື້ກັບເຂົ້າກັບນ້ຳຫັ້ນນະເນາະ. ໂດຍ. ແກ່ບໍ່ໄດ້ເດ້ເນາະ. ໂດຍ. ປູກຫຍັງຈາກຂ້າງຫຼັງນີ້? ປູກກ້ວຍ. ປູກກ້ວຍ. ໂດຍ ແລ້ວກໍສົ້ມຫຍັງເກາະນີ້ ລືມແລ້ວ ບ່າວວຽງບອກວານນີ້ ແຕ່ບໍ່ນັ້ນ. ໃຜ? ໂຕໃດ? ນ້ອງ ໂອ້ ພາສານ້ອງ ແຕ່ພາສາອ້າຍນ້ອງບໍ່ຮູ້ເດ້. ສົ້ມເລີຍ. ຮະ? ຍາມມັນເປັນໝາກແລ້ວແຊບກິນ ເຮົາໃສ່ກັບຫຍັງກໍແຊບ ໃສ່ກັບໝາກແຕງຫຍັງກໍແຊບ. ໝາກເມົາ. ໝາກເມົາ. ແມ່ນບໍ່? ໂດຍ. ເປັນໝາກນ້ອຍໆ ແມ່ນບໍ່? ໂດຍ ແລ້ວກໍສຸກ ແລ້ວກໍ ສົ້ມໆ ບໍ່? ສົ້ມໆ ແລ້ວສີມັນກໍ ສີ ສີມ່ວງບໍ່? ສີມ່ວງໆ ແຫຼ້ໆ ແມ່ນບໍ່? ໂດຍ. ແລ້ວກໍມີສີແດງປະສົມນຳບໍ່? ໂດຍ. ຢູ່ບ້ານເພິ່ນເອີ້ນໝາກເມົາອັນນີ້ນະ. ໂດຍ. ປູກໄວ້ບໍ່ ຫຼືວ່າມັນເກີດເອງ? ປູກເອງ ເອົາມາແຕ່ບ້ານເມືອງບິງ ລາວໄປຢາມລູກລາວກະເອົາມາເລີຍ ຢູ່ແຖວນີ້ບໍ່ມີເດ້. ໂດຍ. ຕົ້ນໝາກມ່ວງນີ້ເນາະ. ໂດຍ. ຕັດອອກບໍ່ ຫຼືວ່າແນວໃດນະ? ຕັດອອກ ອັນນີ້ມັນຂຶ້ນແຕ່ເຮືອນ ຢ້ານງູເຫັນຕະຫຼອດເລີຍ. ບໍ່ ງູຫຍັງ? ງູ ບາງເທື່ອກະສີຂຽວ ບາງເທື່ອກະສີດຳ. ມື້ນັ້ນແມ່ຊົນລາວຢູ່ຕາລ່າງເຮືອນນັ້ນແຫຼະ ຍາມຝົນຕົກເຫັນ. ໂອ້ ງູຂຽວ. ເດ້ ກາງຄືນເດ້. ງູຂຽວນັ້ນນະ? ບໍ່ ສີດຳນີ້ ຊ່ຳນີ້. ສີດຳ. ໂດຍ. ແລ້ວແມ່ກໍເອີ້ນນ້ອງມາແລ້ວ ຕີງູໃຫ້ແດ່ ຕີງູ ນ້ອງກໍໄລ່ໃຫ້ມັນເຂົ້າປ່າແລ້ວ. ງູເຫຼືອມມາຈັກ. ບໍ່ຮູ້ຄືກັນ ຈັກມັນມີພິດຫຼືບໍ່ ນ້ອງບໍ່ຢາກຕີມັນ ນ້ອງບໍ່ກິນງູ ແລະນ້ອງບໍ່ຢາກຕີ. ໂດຍ ນ້ອງໄລ່ເພິ່ນຊື່ໆ. ແມ່ນ ແຕ່ວ່າງູມີພິດນັ້ນແຫຼະອັນຕະລາຍ. ໂດຍ. ງູບໍ່ມີພິດກໍບໍ່ອັນຕະລາຍດອກ. ໂດຍ. ເນາະ ງູຂຽວ ຢູ່ໃນເຮືອນກໍຍັງມີ. ໂດຍ. ຢູ່ໃນຫ້ອງນ້ຳຕອນນະ ງູຂຽວເນາະ ແຕ່ວ່າມັນໂຕບໍ່ໃຫຍ່ ມັນມາຫາກິນພວກໜູ ພວກກິດກ້ຽນນີ້ ມາຫາກິນເນາະ. ໂດຍ. ຢູ່ໄຮ່ນັ້ນກໍເຈີງູຂຽວ. ບໍ່? ທາງໄຮ່. ໂດຍ. ໃຫຍ່ເດ້. ບໍ່ແມ່ນໂຕແບບວ່າຄືຍາວນັ້ນ ມັນນ້ອຍເນາະ ແບບນັ້ນ. ອັນນີ້ໂຕກະສັ້ນມັນໃຫຍ່ ໂຕນັ້ນ. ເພາະວ່າໂຕນັ້ນນັ້ນມີພິດ ໂຕສີຂຽວຍາວນັ້ນບໍ່ມີພິດ ເຂົາເວົ້າ. ໂດຍ. ມີໂຕມີພິດ ໂຕບໍ່ມີພິດນັ້ນແຫຼະ. ໂດຍ. ງູນະ ມັນຫຼາຍຊະນິດເນາະ. ໂດຍ. ເອົາ ຊ່ວງຄ່ຳໆ ຊິໄດ້ໄປໄຮ່ຕໍ່ບໍ່? ບໍ່ ບໍ່ໄດ້ໄປແລ້ວມື້ນີ້. ຄັນວ່າມື້ອື່ນ ຄັນວ່າພັກຜ່ອນມື້ນີ້ ເຫັນບໍ່ໄດ້ເມື່ອຍຫຍັງ ກໍໄປທາງສວນກ້ວຍຕໍ່. ແບບວ່າຖ້າເຮົາບໍ່ທາງດຽວນີ້ ກໍບັດຈູດໄຮ່ແລ້ວ ເຮົາຕ້ອງຮື້ໄຮ່ອີກເດ້ ຕ້ອງຊັກເຂົ້າໄຮ່ອີກ ມັນກໍບໍ່ມີເວລາ. ມັນຊິບໍ່ທັນຕິ? ໂດຍ ມັນບໍ່ທັນ ແລ້ວມັນຮົກສວນກ້ວຍ ມັນບໍ່ງາມ. ຕ້ອງເຮັດໃຫ້ມັນທັນເນາະ. ໂດຍ. ຖາງໂຕນີ້ ແລ້ວກໍເພື່ອໂຕນີ້ກໍມາຈູດໂຕນີ້ ຈູດແບບ ແລ້ວກໍມາຮື້ອັນທ່ອນໄມ້ອີກເນາະ. ໂດຍ ແບບວ່າເຂົານັ້ນມີຈັກເຫັນ ເຂົາແບບວ່າມີຜູ້ຊາຍຢູ່ເຮືອນສະບາຍ ເຂົາຈັດຈັກຕັດຫຍ້າເຫັນ ໄວນັ້ນ. ຕັດ ແບບວ່າໃຫ້ ໂດຍ ເພິ່ນຕັດເອງຊີ້ເນາະ. ໂດຍ ອັນນີ້ເຮົາພັນໃສ່ຜ້າແລ້ວມັນຊ້າເດ້. ມັນດົນ ແບບວ່າເຮັດ ແບບວ່າເຮັດເລີຍນະ. ມັນບໍ່ໄດ້ພັກຜ່ອນ. ຄຳວ່າຄືອັນນະ ຜູ້ຊາຍເນາະ ເພິ່ນມີຈັກຕັດຫຍ້ານະ ມັນຊິສະບາຍເນາະ. ໂດຍ ສອງສາມມື້ກໍແລ້ວ ແລ້ວເນາະ. ໂດຍ ແຕ່ວ່າເຮົາຖາງເອົາ ພ້າຖາງເອົາ ມັນໃຊ້ເວລາຫຼາຍມື້ເນາະ. ໂດຍ. ເຫິງເດ້ເພື່ອຊິແລ້ວ ຈັກຕັດຫຍ້າມັນໄວຄືວ່າຫັ້ນແຫຼະ. ໂດຍ. ຕ່ວ່າມັນກໍຕ້ອງມີຜູ້ຊາຍເນາະ. ຄັນວ່າມີເງິນກໍຈ້າງຊີ້ເນາະ. ໂດຍ. ຖາງຕະຫຼອດບໍ່? ອັນວ່າຫຍ້າກ້ວຍນີ້ກະ ຖາງຕະຫຼອດເລີຍ ຄູ່ປີ ປີໜຶ່ງ ຫຼືວ່າສອງເທື່ອສາມເທື່ອ ຄັນມັນຫົກໄວ. ແລ້ວກໍສ້ອມໃບມັນພ້ອມບໍ່? ໂດຍ ໃບມັນນີ້ ສ້ອມໃບມັນນຳ. ຖ້າບໍ່ສ້ອມມັນກໍ ແຕ່ຍາມ ນີ້ບໍ່ຢາກສ້ອມໃບມັນ ຢ້ານມັນຕາຍເດ້. ມັນແຫ້ງຕິ? ໂດຍ. ຄັນຍາມຊິເຮັດໃບມັນຍາມຝົນຕົກ. ຍາມນີ້ບໍ່ຢາກເຮັດປານໃດເນາະ. ໂດຍ. ຮ້ອນອົບອ້າວຊ້ຳ ມື້ເພິ່ນຈູດນີ້ກະເປົ້າເນາະ. ໂດຍ ຄວັນກໍກຸກກົວເດ້ນີ້ ໃກ້ຊ້ຳ. ຢ້ານເດ້ ຄັນວ່າມັນຂຶ້ນມາຫັ້ນ. ເວລາເຂົາຈູດໄຮ່ນີ້ກໍຕ້ອງຮັກສາກ່ອນແຖວນີ້. ກໍຕ້ອງອັນນ່າ ເຮັດເປັນຄອງໄວ້ ຄືອັນໄປອັນໂຮງງານວານນີ້ເນາະ. ໂດຍ. ມັນໄໝ້ໄປຮອດໃສກໍວານນີ້? ຮອດສວນມັນເລີຍນ້ອງ. ບໍ່? ໂດຍ ດັບໄຟບ່ອນແຖວກົກ ອີຫຍັງກໍ ບໍ່ແມ່ນກົກໄມ້ໄລ່ນະ. ກົກ ບໍ່ແມ່ນກົກໄມ້ໄລ່ ບ່ອນໄມ້ໄລ່ເຮົາຢູ່ ເອົາມົດແດງເດ້. ມັນຮອດບໍ່ຫັ້ນນະ? ຮອດ. ອໍ ແຖວນັ້ນແຫຼະນ້ອງດັບ. ແຕ່ວ່າເຮົາເຮັດຄອງໄວ້ແລ້ວມັນຍັງ ມັນບໍ່ລາມເນາະ. ໂດຍ ມັນ ຄືແບບວ່າເຮົາປະໄວ້ແບບວ່າບໍ່ໄດ້ເຄຍຄອງໄວ້ ມັນຊິໄໝ້ເລີຍເນາະ. ໂດຍ. ໄຟນະ ເຮົາຕ້ອງດູແລແນວນີ້ເດ້ ເວລາຈູດເນາະ ຊັ້ນມັນຊິໄໝ້ໄປທົ່ວທີບເນາະ. ຄືອັນນີ້ກໍ ມັນກໍຊິບໍ່ໄໝ້ໄປຕິເນາະ ຝັ່ງນັ້ນເນາະ ເພິ່ນກໍຕ້ອງເຮັດເປັນຄອງອີກເນາະ. ເບື້ອງນັ້ນບໍ່ ໃຫ້ມັນໄໝ້ເລີຍ ເບື້ອງນັ້ນ ບອກວ່າ ແບບວ່າມັນມີສວນມັນເດ້ ເຂົາເຮັດໃໝ່ແລ້ວມັນບໍ່ເຂົ້າ. ໄຟມັນບໍ່ເຂົ້າ. ແຕ່ທາງນີ້ເດ້ເນາະ. ໂດຍ. ທາງນີ້ມັນກໍຊິບໍ່ຂ້າມຫ້ວຍມາຕິ? ຈັກແຫຼະ ມັນແບບວ່າໄຟມັນໂຕທີ່ມັນເປັນໃບ ມັນໄໝ້ ມັນໄໝ້ສູງຊີ້ເນາະ. ໂດຍ ແລ້ວກໍໄໝ້ໂຕໃບອີຫຍັງກໍໄມ້ບົງນະ. ມັນຫ່າວແລ້ວເນາະ. ໂດຍ ແລ້ວມັນແບບວ່າ ຕາມລວບຂຶ້ນມາເລີຍ ພັດແລ້ວຢ້ານ. ມັນລວບຂຶ້ນມາເທິງພີ້ເລີຍເນາະ. ໂດຍ. ແມ່ນແລ້ວ ມັນເປັນໄມ້ກໍໄລ່ຊ້ຳເນາະ ຕົວນັ້ນກໍຕັດພຸ້ນ ປາດໂທ້. ເພາະແຕ່ຈິງມື້ນັ້ນກໍຄືກັນ ເຫັນຕອນນັ້ນ ລາວບໍ່ຄິດວ່າມັນຊິລາມແຮງນະ. ລາມໝົດເລີຍນີ້. ແລ້ວຈູດຢູ່ນີ້ບໍ່? ໂດຍ. ພາກັນຊ່ອຍດັບໄຟ. ໄຟນີ້ ຄຳວ່າເຮົາຈູດຫຼາຍ ອັນແບບນີ້ນະ ບໍ່ມີຄົນຊ່ອຍນີ້ ໂອ້ ບໍ່ໄດ້. ໂດຍ. ບໍ່ທັນ. ມັນໄໝ້ໄປທົ່ວທີບອີ່ຫຼີເດ້ ໄຟນີ້ ເວລາມັນລົມອະ. ໂດຍ ເວລາເຮົາຈູດໄຮ່ນີ້ກໍ ໂອ້ ແບບວ່າມັນແຮງເດ້ ເຫັນລົມນະ ຕິດສວນກ້ວຍເຂົານີ້. ພໍແຮງຊ່ອຍ ຢ້ານມັນໄໝ້ໝົດກ້ວຍເຂົາ. ແມ່ນແຫຼະ. ໂດຍ. ຜູ້ ທາງເອື້ອຍລາວມາແຕ່ເສຍຫຍ້າອັນບໍ່? ຫຍ້າກ້ວຍບໍ່? ໂດຍ ຫຍ້າມັນ. ຫຍ້າມັນເນາະ. ໂດຍ. ທາງໄຮ່ກໍປະສຳລັບເນາະ. ໂດຍ. ໄປຈູດເອົາເຜິ້ງເປັນຫຍັງ? ໄປແລ້ວ. ໄປແລ້ວ. ໂດຍ. ເອົ້າ ລາວໄປເບິ່ງມື້ວານນີ້ກັບແມ່. ອັນນັ້ນແຫຼະ ນ້ອງສາໄປຢູ່ພຸ້ນ ຖ້າລາວມາເດ້. ມັນໄປທີ່ໃດ ເຮົາກໍໄປທາງຕໍ່ບໍ່ໄດ້ບໍ່? ບໍ່. ເອົ້າ ມັນມາເຊົາເມື່ອຍຊື່ວະ. ໂດຍ. ເຜິ້ງມັນມາເຊົາເມື່ອຍຊື່ນະ. ເຊົາເມື່ອຍແບບວ່າມັນມາບອກອີ່ຫຍັງແບບບໍ່ໃຫ້ເຮົາທາງແບບນັ້ນຮີດລາວເຖິງ ລາວກໍທາງຕໍ່ບໍ່ໄດ້ອີກ ແລ້ວລາວກໍໄປເບິ່ງໃຫ້ອາຍາເບິ່ງໃຫ້ເຫັນ ລາວໄປວັດມື້ນັ້ນ ອາຍາວ່າ ທຳອິດອາຍາເວົ້າທາງໃດ ບັດອາຍາເບິ່ງແລ້ວລາວຕັ້ງຂັນຫ້າເຫັນ ໃຫ້ອາຍາເບິ່ງຊ່ອຍ ອາຍາເວົ້າ ກະຖືກຂອງເຈົ້າເວົ້າແຫຼະ ມັນບໍ່ໄດ້ແທ້ ມັນບໍ່ໃຫ້ທາງແທ້ ລາວເລີຍປະເລີຍ. ທາງຮີດລາວເທິງເພິ່ນຊິຖືແນວນີ້ເນາະ. ໂດຍ. ແຕ່ກະໃຫ້ອາຍາເບິ່ງຊ່ອຍແຫຼະ. ໂດຍ ໄປໃຫ້ອາຍາພໍ່ເບິ່ງນຳ. ໂດຍ. ນີ້ບໍ່ເນາະ. ອັນນັ້ນຮີດເພິ່ນມັນຫຼາຍຢ່າງພີ່ນ້ອງເອີຍເນາະ. ໂດຍ. ແນວຄະລຳນີ້ ມີແຕ່ແນວຄະລຳເນາະ. ໂດຍ ແນວຄະລຳ ເຫັນວ່າບໍ່ໄດ້ທຳຕາມ ຄືແບບວ່າເຮົາບໍ່ໄດ້ເຮັດຄືຄະລຳນັ້ນ ເຮັດບໍ່ຄື ມັນກະເຈັບໄຂ້ແທ້ເດ້. ແນວນັ້ນເດ້ ເຄີຍເຫັນແລ້ວເລີຍຢ້ານ. ເຮົາກໍບໍ່ຢາກໃຫ້ມັນເປັນບັດຕິ. ໂດຍ. ເຮົາຕ້ອງຄະລຳຕາມ ເຮັດຕາມເພິ່ນເນາະ. ໂດຍ. ຖ້າວ່າເຈັບໄຂ້ມາແລ້ວ ໂອ້ຍ ນັ້ນແຫຼະ ບໍ່ໄດ້ຄະລຳບັດຕິ ຜິດບັດຕິ. ແມ່ນແຫຼະເນາະ. ເຮົາຕ້ອງເສຍເງິນແຫຼະ ເສຍ ເຫັນບໍ່ມີເງິນກະຕາຍແທ້ເດ້. ແບບວ່າຊື້ໝູຊື້ຫຍັງເຫັນ ແບບວ່າແຕ່ງຂັນຫ້າຂັນຫ້ອງໃຫ້ມັນກິນເດ້ ເຫັນແບບນັ້ນແຫຼະ ຢາວອີ່ຫຍັງນະ. ໂດຍ ໂດຍ ຫຼາຍຢ່າງເນາະ. ໂດຍ. ເອົາ ແລະຄະລຳເອົາເນາະ ເຮັດໃຫ້ມັນໄດ້. ເອົາ ໄປຊັ້ນເນາະ. ໂດຍ. ຫາເຂົ້າຮົ່ມເຂົ້າຫ້ອຍພຸ້ນລະບາດນີ້. ໂອ້ ອັນນີ້ກໍ ຕົ້ນບັກຂາມນີ້ກໍເປັນໝາກຢູ່ບໍ່ປີນີ້? ເປັນຢູ່ ມັນຫຼາຍ. ຂາມຫວານເດ້ເນາະ. ໂດຍ ມັນ ໂອ້ ເຫັນແບບວ່າມັນຄືມັນຫວານ ແຕ່ວ່າເຮົາກິນແລ້ວມັນສົ້ມ ແບບວ່າເຮົາມັກເອົາໃບຕົວອ່ອນເຮັດກິນໃສ່ກັບອາຫານ ແລ້ວມັນກໍສົ້ມ. ແມ່ນໆ ໂດຍ ຖ້າວ່າຕົ້ນບັກຂາມຫວານນີ້ ເຮົາເອົາໄປກິນສົ້ມ ຫຼືວ່າໄປໃສ່ອັນນີ້ຕົ້ມແກງ ມັນຊິສົ້ມ. ໂດຍ ເພິ່ນເວົ້ານະ ສົ້ມເລີຍ. ແມ່ນ ຕາມເພິ່ນເວົ້າໄດ໋. ໂດຍ ແຕ່ກໍແມ່ນອີ່ຫຼີເດ້ເນາະ. ແມ່ນ ອັນນີ້ກໍແບບວ່າມະຂາມຫວານແຫຼະ ແຕ່ເຮົາມັກເອົາໃບມັນໄປຕົ້ມ ແລ້ວມັນກໍແບບມັນສົ້ມເລີຍ ເນາະ. ແບບນີ້ແຫຼະ ເຮົາວ່າແບບວ່າຄືຮີດນັ້ນແຫຼະ ເຮົາ ເຮັດບໍ່ໄດ້ເນາະ ເຮົາເຮັດບໍ່ໄດ້ເນາະ. ໂດຍ ແດດແຮງແທ້ເດ້ມື້ນີ້ເນາະ. ແລະມີແຕ່ພັກຜ່ອນບັດນີ້ເນາະ. ໂດຍ ພັກຜ່ອນມື້ນີ້ ນອນກອກໆຢູ່. ໂດຍ ໂອເຄ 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 ໄປຊັ້ນເນາະ ມີແຕ່ບ່າວບຸນກໍຊິພຸ້ນແຫຼະ ໄປທາງສາວກອງມີກ່ອນເນາະ. ເອົາ ມີແຕ່ມີນະ ໄວ້ຕົ້ມເດີ. ໂດຍ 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 ແຊບເດ້ ຕົ້ມມື້ວານນີ້ ກິນວານ. ມີຄວາມສຸກເດີ. ໂດຍ ເຈີແຕ່ສິ່ງດີໆໃນຊີວິດ. ໂດຍ ສາທຸເນາະ. ເອົາ ຫາພັກຜ່ອນເດີເນາະ ມັນບໍ່ມີຫຍັງເດ້ພີ່ນ້ອງ ຮ້ອນຊິບໍ່ເປັນຕາເຮັດຫຍັງເດ້ເນາະ. ມີແຕ່ອາບນ້ຳແລ້ວກໍນອນແລ້ວ. ບໍ່ໄດ້ນອນດອກ ກໍຍັງຫາເຮັດຢູ່ແລ້ວ ຫາເຮັດແຕ່ເຮືອນນີ້ລະ ເບິ່ງມັນຮົກແຮງ. ເຮັດກອກໆແກກໆໄປເນາະ. ໂດຍ ເກັບກວາດແຖວນີ້ແຫຼະນີ້ ໂດຍ ຄືນຫຍັງພັນອີກ. ເປັນຫຍັງຕູ້ ໄດ້ຫຍັງກິນມື້ນີ້? ກິນປາ. ປາຫຍັງນະ? ປາເຂົາໃສ່ເອົາໃຫ້ມື້ວານນີ້. ປາໃຜໃສ່? ປາພໍ່ໄຊບໍ ອີຫຍັງ? ຮະ? ພໍ່ນ້ອງໄຊຫັ້ນເດ. ລາວມາແຕ່ໃສ? ລາວມາແຕ່ບ້ານລາວ ລາວແບບວ່າລາວມາຢ້ຽມຢາມນ້ອງນີ້ແຫຼະ. ລາວໄດ້ປາບໍ? ລາວຊື້ຢູ່ບ້ານດົງ. ປີ້ງປາບໍ? ໂດຍ ປີ້ງປາມັນ. ໂດຍ ໂດຍ ກິນໂລດ ກິນໂລດ ພາກັນກິນໂລດຕູ້ເນາະ ເປັນຫຍັງດອກເຮົານະ. ໂດຍ ກິນຫຍັງກໍໄດ້ເຮົາ ສະບາຍ ສະບາຍເນາະ ພາກັນກິນເອົາເດີຊັ້ນເດີ ຢູ່ດີມີແຮງໄປ. ໂດຍ ໂດຍ ໂອເຄ ໄປໆ ກິນເຂົ້າເດີຕູ້ເດີ. ໂດຍ ຢູ່ດີມີແຮງ ຢູ່ດີມີແຮງ ກິນຫຼາຍໆແດ່ ຜູ້ເຖົ້ານະ ຜູ້ເຖົ້ານີ້ກິນເຂົ້າບໍ່ຫຼາຍເດ້ ຜູ້ເຖົ້ານີ້. ຕຳບັກຫຸ່ງບໍ່ທາງນີ້ນະ? ໂອ້ ຕຳບັກຫຸ່ງກິນສົ້ມແດດໆ. ໂອ້ ເຈັບທ້ອງ ກິນມົດແດງມື້ວານນີ້ ຕອນໄປມອດໄຟຢູ່ໂຮງງານນັ້ນ ມົດແດງອັນນ່າ ເອົາອອກມາສອງຮັງຫັ້ນເດ້. ເຈັບທ້ອງ ເຈົ້າບໍ່ເຄີຍກິນມົດແດງ. ກິນຫັ້ນແລ້ວ ແຕ່ວ່າ ລາວເຖິງກໍອາຊີບກິນສົ້ມແບບນັ້ນແຫຼະ ກິນສົ້ມທຳມະຊາດ. ກິນ ກິນຢູ່ ເຮົາກໍກິນຢູ່ ແຕ່ວ່າມັນກິນຫຼາຍໂພດວານນີ້. ກິນສົ້ມໝາກມ່ວງແດ່ ກິນສົ້ມມົດແດງແດ່ ບາດນີ້ເຈັບທ້ອງເລີຍບາດນີ້. ອັນນີ້ຢາກໃສ່ກັບມົດແດງໄດ້ນີ້. ແຊບໄດ້ຕຳໃສ່ມົດແດງເນາະ. ບໍ່ໄດ້ແຊບ. ແຊບ ແຊບ. ເອົ້າ ສົ້ມມົດແດງກໍແຊບເນາະ ສົ້ມໝາກນາວກໍແຊບເນາະ. ແຊບໆ ກິນຫຼາຍຄົນໄດ້ນະ ແຕ່ ວານນີ້ນ້ອງວ່າເອົານຳເຂົາລ້ຽງ ເຫັນວ່າມົດແດງນັ້ນ ວ່າຊິກິນ ແຕ່ເຂົາກໍພໍວ່າໄກແລ້ວ ເອື້ອຍກໍມາ ຂ້ອຍກິນອີກ ຂ້ອຍເຂົາສອງຄົນອີກໄດ້ກິນ. ພາກັນນັ່ງກິນຢູ່ຫັ້ນແຫຼະວານນີ້ ໂດຍ ຈົນເບິດເລີຍຖ້ວຍນັ້ນນະ. ໝົດເລີຍ ກິນກັບກ້ວຍ ກ້ວຍເນາະ ເຈັບທ້ອງ. ແຮງມື້ນີ້ເນາະ. ແຮງ ແຮງດີມື້ນີ້ກໍໄດ້. ເບິ່ງເອື້ອຍນີ້ຈົນແດງໝົດ ອອກໄປເສຍຍາມ. ໂອ້ ເສຍຍາມແດດເນາະ. ໂດຍ ທ່ຽງໆນີ້ ໃກ້ຊິທ່ຽງແລ້ວພີ່ນ້ອງເອີຍ. ຄົນຈັກໜ້ອຍຢາກສັກໃຫ້. ຈັກໜ້ອຍເພິ່ນສັກໃຫ້ເນາະ. ໄປຊັ້ນເນາະ ຕຳບັກຫຸ່ງເດີ ຕຳແຊບໆ ດຽວຊິມາກິນນຳ. ໂດຍ ໂດຍ ສະບາຍດີເນາະ. ໂອ້ຍ ມັນແດດ ມີແຕ່ຢາກເຂົ້າແຕ່ຮົ່ມເລີຍນີ້ ມັນຈັ່ງເຢັນໆແດ່ນີ້ເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາແລ້ວເດີພີ່ນ້ອງເນາະ ພົບເຈີກັນໃໝ່. ຂອບຄຸນພີ່ນ້ອງ FC ທີ່ຕິດຕາມຮັບຊົມເນາະ ເດີພີ່ນ້ອງເນາະ. ສະບາຍດີ ໄປ ຮ້ອນຫຼາຍ.